ປາຫຍັງນີ້ ລ້ຽງປາຫຍັງ ນ້ຳນະ? ປາດຸກ. ເອົາປາດຸກ. ເອົາແລ້ວບາດນີ້ ຄືວ່າແຕ່ເກົ່າວ່າຊິລ້ຽງປາຫຍັງ ປານາຍຄຳບໍ? ຮະ? ປານາຍຄຳ ລ້ຽງປາດຸກ. ນ້ຳພໍແລ້ວກໍດູແລ ຊື້ອາຫານມາໃຫ້ມັນເນາະ. ອີກທິດໜຶ່ງພຸ້ນຈັ່ງຊິໄດ້ປ່ອຍ. ມັນໃຫຍ່ແລ້ວກໍ ບ່າວບອດຊິໄດ້ກິນຄົນແລກ. ບໍ່ວ່າດອກ ຂ້ອຍບັດແຮງຢູ່ໄກ. ເຈົ້າຢູ່ໄກ. ແຕ່ເຈົ້າຫັ້ນແຫຼ້ວ ປີ້ງແລ້ວກໍເອີ້ນຂ້ອຍນຳ. ມື້ໃດກໍວ່າຊິຂຶ້ນພຸ້ນນະ ໄດ້ຂຶ້ນຢູ່ບໍ່? ບໍ່ໄດ້ຂຶ້ນໃດ໋ ລາວຢາເມົາລະ. ບໍ່? ແມ່ນ. ຢ້ານວ່າຊິໄດ້ຂຶ້ນ. ລາວຢາເມົາລະໄດ໋ ເອື້ອຍມົດ ຂ້ອຍຢາຂຶ້ນລະ. ຂ້ອຍເຫັນໃນຄລິບ ຂຶ້ນຊິໄປນຳ. ຂ້ອຍເຫັນໃນຄລິບບ່າວລາວ ລາວຢາແລ້ວ. ມານີ້ ບ່າວລາວຂຶ້ນພຸ້ນ. ຢ່າເຂົ້າກ້ອງອີ່ຫຼ້າ ຢ້ານປິດຄອມເມັນ ຢູທູບກໍປິດຄອມເມັນ. ລູກເຈົ້ານີ້ລວມເບິດ ຫ້າຄົນ. ຫ້າຄົນ. ເອົາແຕ່ຜູ້ແລກເລີຍ ອາຍຸຈັກປີ? ຜູ້ແລກອາຍຸ 16 ປີ. 16 ປີ. ແມ່ນ. ຜູ້ທີສອງ 14. ຜູ້ທີສອງລະ 14 ປີ. ຜູ້ນີ້ບໍ່ທີສອງ? ຜູ້ເສື້ອຂາວນີ້. ແມ່ນ. ຜູ້ທີສາມ? ຜູ້ທີສາມ 12. ຜູ້ນັ້ນບໍ່? ແມ່ນ. ອໍ ແລ້ວກະ 6 ປີ. 6 ປີ. ແມ່ນ. ໂອ້ ສ່ຳກັນກັບລູກຂ້ອຍ ລູກຂ້ອຍກໍ 4 ປີ ເຫັນບໍ່? ກໍໃຫຍ່ຊ່ຳນີ້ແລ້ວເນາະ. ນ້ຳມາໃສ່ບໍ່ປາບາດນີ້ພີ່ນ້ອງເອີຍ ບໍ່ຈັກເອົາທາງຊິຍ່າງຂ້ອຍບາດ. ໂອ້ຍ ຕາຍ ຕາຍ ຕາຍ. ໜຸ່ມລິງເນາະອັນນີ້. ເບິ່ງ ອ້າຍຊິເບິ່ງເສື້ອເຈົ້າ ເຈົ້າໃສ່ເບີຫຍັງ? ເບີຫຍັງກີ້? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນມານີ້ກະ ພໍດີວ່າຊ່າງກະພັກທ່ຽງ ພີ່ນ້ອງເຂົ້າໄປນັ່ງເຕັມຢູ່ກ້ອງກະລ່າງ. ຊ່າງຕໍ່ກັບຊ່າງວຽງບໍ່ພັກທ່ຽງ ກິນເຂົ້າອີ່ມກະໄດ້ລຸຍຕໍ່. ນັ້ນເດ້ພີ່ນ້ອງເອີຍ. ເບິ່ງກ່ອນພີ່ນ້ອງເອີຍ. ເປັນໃດຄືບໍ່ພັກຜ່ອນດຽວນີ້ ຊ່າງຕໍ່? ເອົາແລ້ວ ພ້າວຢາກໃຫ້ມັນແລ້ວ. ກຳນົດອີກ 3 ມື້ລ້າງມື. ສຽງດັງພີ່ນ້ອງ. ໄປເບິ່ງທາງເຮືອນນ້ອງແຕກ່ອນ ຄືວ່າຫຼາຍຄົນແທ້ ອຶກກະທຶກນຶກນອງຢູ່ທາງນະ. ໂອ້ ພີ່ນ້ອງເອີຍ ເອື້ອຍເທືອງລາວບໍ່ຢູ່ຕອນ ຈັກລາວໄປໃສ ຢູ່ແຕ່ລູກນ້ອຍລາວ ພີ່ນ້ອງເອີຍ ເຮືອນລາວ. ອ້າວ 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 ຄອຍມາຄືຫຼາຍຄົນແທ້ຊັ້ນດອກ ທາງນີ້. ກິນແລ້ວບໍ່ເຂົ້ານັ້ນ? ກິນແລ້ວ ກິນແລ້ວ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ເອົາລະ ກິນແລ້ວ ກິນແລ້ວ. ມີແຕ່ຜູ້ເປັນຫ່ວງຂ້ອຍແທ້ນີ້. ເອົ້າ ບ່າວຈິດພານາງເອກມາອີກແລ້ວບໍ່ດຽວນີ້? ອີກແລ້ວ. ເອົາລະ ມານຳຜົວໄດ໋. ຮະ? ລາວຢາກມານຳຜົວ. ໂອ້ ຄືຫຼໍ່ແທ້ວະ. ໂອ້ຍ ມານຳ ແຕ່ພວງໄປໃສໄປນັ້ນນະ. ອໍ ພາກັນກິນອີ່ມລະ ເຂົ້ານ້ຳຊ້ຳປາ. ກິນແລ້ວ ອີ່ມແລ້ວ. ອໍ ດີ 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 ດີ. ຫົວບາດນີ້ແລ້ວກໍຂັງແລ້ວບາດນີ້ ປິດທ້າຍ. ແມ່ນ ແມ່ນ ແມ່ນ. ເອົາ ນ້ອງກະແຕ ເອົາຫຍັງໃຫ້ຄົນນ້ອຍກິນນະນະ? ບໍ່ ມັນ ເອົານົມໃຫ້ຄົນນ້ອຍກິນ. ເບິ່ງໄດ້ໜ້າຕາເດີສາວມີນາ ຍ່າງໄປກ່ອນ. ເອົ້າ ໜຸ່ມບອຍ ຢ່າລືມມາແລງນະ ສັນຍາແລ້ວນະ. ເຈົ້າບໍ່ທັນໄດ້ໄປຫຍັງມາໄດ໋. ໂອ້ ນີ້ບໍ່ເສື້ອນ້ຳມັນບ່າວແອນສະເຕີດິໂອ ໃສ່ລະ. ໂອ້ ກ້ຽງຄັກ ກ້ຽງຄັກ ພີ່ນ້ອງເອີຍ. ໂອ້ ຜັກນີ້ຕ້ອງໃສ່ຖົງໄວ້ເດ້ອັນນີ້ ມັນຊິຫ່ຽວຖິ້ມ. ເສຍ ມັນໃສ່ຖົງໄວ້ ຜັກນີ້ຫ່ຽວຖິ້ມບໍ່ໄດ້ໃດ໋. ຮະ? ມາ ບໍ່ແມ່ນຊິເຮັດຫຍັງຫັ້ນນະ ບັນທົມ. ໂອ້ ຕາຊ່າງແປະອັນນີ້ ຕັດໄມ້ ຮຽບຮ້ອຍເນາະ ເຮັດຮົ້ວບາດນີ້. ໂອ້ ມື້ອື່ນກໍໄດ້ມາເຮັດປະຕູອີກແລ້ວ. ຄືຊະອີກ ແລ້ວກຳລັງເຮັດ ຢ່າວ່າຊິໃຫ້ຮອດມື້ອື່ນອີກ. ເອົາເລີຍ ຊິເກັບງານເລີຍ. ແມ່ນ. ເອົາແລ້ວ ເລັ່ງເຂົ້າໄປໃສ ບໍ່ຢາກເຫັນກັນແທ້ບໍ່ ດຽວນີ້ຊ່າງແປະກໍໄດ້. ບໍ່ແມ່ນວ່າບໍ່ຢາກເຫັນ. ເຈົ້າວ່າຂ້ອຍເອົາໄມ້ດິ້ວມາຫຍັງນີ້? ຕັດບໍ່ໄດ້ ເຮັດເລີຍ ປະຕູຢ່າງດຽວເລີຍນີ້. ເອົາແຫຼະ ມາແປະກັນມາ ນ້ອງກະລອກ ແທະວ່າໂລດ ມີຈັກອັນ ມາພີ້ ແລ້ວແປະຫົວຕຽງໃດ ແລ້ວຕັດນີ້ກໍໄດ້ ມາຊິຕັດເລີຍ. ມາ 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 ຊິສ້າງໃຫ້ນີ້ ໂດດພຸ້ນໂດດພີ້. ໂອ້ຍ ນີ້ກໍໄດ້. ຖ່າຍຄລິບກຳລັງໄດ້ 5 ນາທີ ເບິດກ່ອນ. ຊິມາຢູ່ຄ່ຳນຳຈັກໜຶ່ງ ແປັບໜຶ່ງ ແປັບໜຶ່ງ ແປັບມາວ່ະ ແປັບ ມາ ເທົ່າໃດນີ້ ຄ່າສ້າງນີ້? ເອັມຮ້ອຍກວ່າໜຶ່ງ ຖືກເລກຈິງໆ. ເອົາແລ້ວ ຄັກໆແນ່ເນາະ ເອົາໄປຫາກໍບໍ່ໄດ້ຄ່າເລກ ແມ່ນບໍ່? ຊາບເພິ່ນນະ. ໂອ້ ສະແດງວ່າຫາຈະເອົາອອກຈາກຮ້ານໃໝ່ບໍ່ຫະ? ເຂົາຫັດໃຫ້ ແຕ່ງໄດ້ຫະ ຊາບແຕ່ງ ເຂົາຫັດໃຫ້ເລີຍ ເອົາຊິຫັດເລີຍ. ໂອ້ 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 ບໍ່ຊື້ເຄື່ອງໃໝ່ ຈັບນີ້ ຫາຍາກຫາສ້າງມັນກໍໄດ້. ຂ້ອຍແຮງເຕັກ ເວົ້າອັນບ່າວຈິດ ໂທລະສັບເຄື່ອງດຽວ ບໍ່ແຮງເລີຍຕິ ທັງສາກທັງຫຼິ້ນເຟສບຸກຢູ່ນີ້. ແຮງເລີຍເນາະ ແມ່ນ. ໄດ້ສອງຕໍ່ສອງອັນເລີຍກະ ຍັງຍ່າງລັດໄປບໍ່ໄດ້ບາດນີ້ເນາະ. ໂຄ້ງຕ້ອງຮູ້ມັນຄືເກົ່າແລ້ວບາດນີ້. ໄປ ບ່າວຈິດ ໄປ ທາງນີ້ເນາະ ໄປໂຈມຂ້ອຍຄວາມແດ່. ເອົາແລ້ວ ເຈົ້າຄ້ານເນາະ. ຄັນເຈົ້າໂຈມຂ້ອຍເຊື່ອຢູ່ເດ້. ນີ້ຫານນີ້ ເອົາຫຼັງຮ້ານໄປໂດດຄວາມບໍ່? ວ່າດອກ. ຢ່າພັນມັນເດີ ມັນຂົ້ວ ກາວມັນຂົ້ວ. ຢ່າຫຼິ້ນພ້າບັກອ້າຍ ຢ່າຫຼິ້ນພ້າ. ຕິດກາວໄໝ. ເຮົາກໍວ່າຜິດແລ້ວວ່າ. ໂອ້ ເຮົາວ່າແມ່ນແລ້ວ. ແພ້ຄວັນຢາ ໃຜສູບຢາເລີຍນີ້. ໂອ້ ຊ່າງແປະ ໂຫດອີ່ຫຼີ ໂຫດຕະຫຼອດເລີຍ ຟັງວ່າ ຢາຍັງວ່າໂຫດ ໂຫດແລ້ວເນາະ. ເຂົາຂາຍຕິໂຫດ. ຄວັນເຂົ້າ ຮອເບິ່ງໄປກ່ອນ ຂ້ອຍກໍໄດ້. ໃຊ້ສາວເທືອງ ມາເບິ່ງສາວເທືອງກ່ອນ ມາແລ້ວບໍ່ ສາວເທືອງ? ເອົາ ເປັນຈັ່ງໃດດຽວນີ້ ກິນເຂົ້າກິນນ້ຳອີ່ມແລ້ວ ຢູ່ເທິງບໍ່ ຫຼືຢູ່ໃສ? ຄຶດສະໝອຍ ລົງມານີ້ແນ່ກວ່າ ຈັກໜ້ອຍໜຶ່ງ. ຂຶ້ນສາກແບັດ ເຂົ້າອີ່ມຮຽບຮ້ອຍລະບາດນີ້ ແກງໜໍ່ໄມ້ເນາະ ຈ່ອຍຜອມເບິດຄົນນ້ອຍກໍໄດ້. ສະບາຍດີ. ເອົາ ຂ້ອຍຊິນັ່ງສຳພາດເຈົ້າຈັກໜ້ອຍໜຶ່ງ. ມາລົງໜັງເພງອັນນັ້ນ ຕິດເອງ. ຢາກໄດ້ໂຄມນັ້ນນະ. ໂອ້ ກ່ອນອື່ນຂ້ອຍຊິຖາມຄືນອີກບາດໜຶ່ງ. ຢ່າເຂົ້າກ້ອງອີ່ຫຼ້າ ຢ້ານປິດຄອມເມັນ ຢູທູບຂ້ອຍປິດຄອມເມັນ. ລູກເຈົ້ານີ້ລວມເບິດ ຫ້າຄົນ ຫ້າຄົນ. ເອົາແຕ່ຜູ້ແລກເລີຍ ອາຍຸຈັກປີ? ຜູ້ແລກອາຍຸ 16 ປີ. 16 ປີ. ແມ່ນ ຜູ້ທີສອງ 14 ຜູ້ທີສອງລະ 14 ປີ. ຜູ້ນີ້ບໍ່ທີສອງ? ຜູ້ເສື້ອຂາວນີ້. ແມ່ນ ຜູ້ທີສາມ ຜູ້ທີສາມ 12 ຜູ້ນັ້ນບໍ່? ແມ່ນ. ອໍ ແລ້ວກະ 6 ປີ. 6 ປີ. ແມ່ນ. ໂອ້ ສ່ຳກັນກັບລູກຂ້ອຍ ລູກຂ້ອຍກໍ 4 ປີ ເຫັນບໍ່? ກໍໃຫຍ່ສ່ຳນີ້ແລ້ວເນາະ. ຜູ້ນ້ອຍກວ່ານີ້ລະ ຜູ້ນີ້ ມີບໍ່ນ້ອງຜູ້ນີ້? ອັນເດ້ ຜູ້ນັ້ນ. ແມ່ນ. ອັນນີ້ນະຜູ້ສາມ ຜູ້ເສື້ອສີສົ້ມເນາະ. ສາມ. ໂອ້ ສີ່ ຫ້າ. ແມ່ເດ້ຊະ? ແມ່ນລະ. ຫຼາຍບໍ່ຊຸດນະ? ຊຸດແບບໃດ? ເສື້ອຜ້າແລ້ວ. ເສື້ອຜ້າບໍ່ມີໃສ່ຢູ່. ບໍ່ມີໃສ່ຢູ່. ໂອ້ ບໍ່ແມ່ນຫຍັງດອກ ທີ່ຖາມນີ້ຄືທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຊື້ຊຸດໃຫ້ລູກເຈົ້າ ເພິ່ນເຂົາເອົາຄົນລະຊຸດ ເອີ້ນ. ແມ່ມີຢູ່ ແມ່ ແມ່ມີຢູ່ເນາະ. ແມ່ມີຫຼາຍ. ດີແລ້ວແມ່ມີຢູ່ ແລ້ວບໍ່ມີທັງແມ່ທັງລູກ ໂອ້ຍເນາະ. ເຈົ້າ ເຂົາເຈົ້າເກັບໃຫ້ ມີຢູ່ ເຂົາເກັບໃຫ້ເດ້. ເອົາ ກໍມັນຄົບໄດ໋ ເອົາຕັ້ງແຕ່ສົ່ງສະລິບ ບໍ່ວ່າດອກ. ເອົາຄົບຊຸດມັນເດ້. ຊິເອົາຊຸດກິລານີ້ ມັນກໍແບບຊິຄ້າຍໆແບບນີ້ລະ ມີສົ່ງຕິດເຊື້ອແຕ່ລະອັນນະ ໃສ່ກິລາລະຊິໃຫ້ເຂົາໃສ່ລະ ຕອນແລງມາລະຊິຖ່າຍຮູບເບິ່ງເຂົາ. ເອົາ ໃສ່ແລ້ວກໍຢືນລຽງກັນໄດ້ໃນໜ້າເຮືອນເຈົ້າກໍຖ່າຍ. ແມ່ນໆ ແຕ່ວ່າ 14 ປີກໍບໍ່ໃຫຍ່ປານໃດເນາະ. ບໍ່ໃຫຍ່. ເມຍຂ້ອຍນີ້ ລາວຊິເລືອກໃຫ້ຖືກບໍ່ນີ້ ເພາະວ່າລາວຊິນັບຕາມປີເດ້. ຂ້ອຍຊິບອກລາວວ່າຊ່ຳນັ້ນຊ່ຳນັ້ນແຫຼະຊະ. ຜູ້ກົກກະເປັນບ່າວເນາະ. ເປັນບ່າວ ຂັບລົດໃຫ້ປະມານຫັ້ນເດ້. ຫາກບໍ່ໃຫຍ່ປານໃດເນາະ. ນ້ອຍໄດ໋ແມ່. ແມ່ຍັງໂຕນ້ອຍ. ເປັນໄດ ນ້ຳໃນເຈົ້ານີ້ແບບວ່າໃຊ້ ຊື້ມາເທື່ອໜຶ່ງນີ້ ຖັງໜຶ່ງນັ້ນນະ ໃຊ້ໄດ້ຈັກມື້? ກະສອງມື້. ໃຊ້ໄດ້ເທື່ອສອງມື້ ຊື້ມາທັງກິນທັງອາບບໍ? ອາບກັບລ້າງຖ້ວຍລ້າງບ່ວງ. ອາບພ້ອມ ລ້າງຖ້ວຍລ້າງບ່ວງພ້ອມ. ລູກເຕົ້າຫຸ້ມອາບຢູ່ນີ້? ອາບຢູ່ນຳກຸມານ. ໂອ້ ລູກເຈົ້າລະໄປຂໍອາບຢູ່ພຸ້ນ. ແມ່ນ. ໂອ້ ຍາກເນາະ. ມີແຕ່ຄົນຜູ້ດຽວອາບ. ເອີ ເຈົ້າພັດຢາກອາຍແລ້ວເນາະ ເປັນຜູ້ໃຫຍ່ເນາະ. ໂດຍ ແມ່ນແຫຼະ ຢາກອາຍເພິ່ນ ຄັນທ່ຽວໄປຂໍອາບຄູ່ເຊົ້າຄູ່ແລງມັນກໍບໍ່ເປັນເນາະ. ໂດຍ. ເຈົ້າຕ້ອງເອົາແບບນີ້ ຂ້ອຍຊິແນະນຳ ຖືກກໍເອົາ ຜິດກໍໃຫ້ຖິ້ມ ເຈົ້າຕ້ອງອາບທິດລະເທື່ອ. ມັນຊິບໍ່ເນົ່າເບິດບໍ່ ອາບທິດລະເທື່ອ? ກໍຢອກໄອ້ເທື່ອເລີຍ ຊິບໍ່ເນົ່າ. ເອົາສູດນ້ອງແຕນະ ນ້ອງແຕກໍປີລະເທື່ອ. ປີລະເທື່ອ. ເອົາແລ້ວ 2 ປີເທື່ອໜຶ່ງ. ສະເພາະກິນມາແຕ່ ແຕ່ປາກຊອຍມາ. ເອົາ ເວົ້າຢອກເດີ ເດີ. ໂດຍ ໂດຍ ເອົາ ເວົ້າ ຊິຢູ່ໄດ້ເນາະ. ເຮົາກໍອາບ ຂະໜາດເຄິ່ງມື້ ຂະໜາດມື້ໜຶ່ງກັບເຄິ່ງໜຶ່ງກໍຍັງຍາກແຫຼະ ຢູ່ເບິດມື້ນີ້ກໍຍັງຍາກແຫຼະ. ຂໍອະນຸຍາດຖາມສ່ວນຕົວແຮງໂຕນີ້ ເຂົ້າຫ້ອງນ້ຳຫ້ອງໃນໄດ້ໄປໃສນີ້? ຂຸດ ຂຸດນັ້ນແຫຼະ ກາງເວັນເອົາ. ເອົາ ກາງເວັນກໍລິບເຂົ້າດອນນັ້ນແຫຼະ. ແລ່ນໄປປ່າ. ແມ່ນ. ເອີ ກາງຄືນລະຂຸດແຖວຫົວແຖວເຮົາ. ເອົາແລ້ວບາດ ຍາກເນາະ ທັງນ້ຳທັງໃນ ບໍ່ງ່າຍປານໃດເນາະເອື້ອຍເນາະ. ໂດຍ ແບບວ່າຢູ່ນັ້ນ ຢູ່ນຳກັນເບິດຫົກດຽວນີ້ເນາະ ໃນເຮືອນນີ້ ລວມນຳລູກຫ້າເດ້ ແມ່ນບໍ່? ແມ່ນ ໆ. ນອນເດ້? ນອນຜູ້ລະຫ້ອງບໍ່ ຫຼືວ່ານອນລຽນແຖວຄືລັກຮົ້ວນີ້? ນອນຕາລ່າງກໍມີ. ນອນຕາລ່າງກໍມີ ມັນຫຼາຍເນາະ. ຜູ້ໃຫຍ່ນອນຕາລ່າງ. ບາດນີ້ບອກໃຫ້ເອີ້ນເອົາໜຸ່ມບອຍນີ້ມານອນເປັນໝູ່ເດີ ໜຸ່ມບອຍ ມານອນເປັນໝູ່ເອື້ອຍເທືອງ ອັນລູກເອື້ອຍເທືອງນະ. ງຽບເລີຍ. ເອີ ບໍ່ມານລະແກ່ນ້ຳໄປໃຫ້ໃຜຊະນະ? ໃຫ້ສາວແຕ. ອ້າວ ບໍ່ນ້ອງແຕ ບໍ່ມານແກ່ນ້ຳມາເຮັດຫຍັງນະ? ໃສ່ຜັກລ້ຽງປາ. ໃສ່ຜັກລ້ຽງບໍ່ປາ. ໂອ້ ບໍ່ມານແກ່ນ້ຳມາແລ້ວ. ພະເຈົ້າຕ້ອງອັນນັ້ນເດີ ປ່ອຍປາແລ້ວນະ. ຂ້ອຍມາຕ້ອງປີ້ງສູ່ຂ້ອຍກິນນຳເດີ. ດຽວຍັງບໍ່ໄດ້ປ່ອຍໝູ່ມາ ດຽວຍັງໃຫ້ປີ້ງ. ເວົ້າຫຍອກ ເວົ້າຫຍອກ. ຕັກນ້ຳມາຕົ້ມໃຫ້ກິນ. ບາດມັນໃຫຍ່. ປາຫຍັງສະຫຼຸບແລ້ວລ້ຽງນະ? ປາດຸກ. ເພິ່ນມັກກິນປາດຸກ. ປາດຸກອາເມລິກາ. ເອົາແນວນັ້ນລະ ເອື້ອຍເທືອງເອີຍເດີ ຊັ້ນນະ. ມີແຕ່ວ່າສູ້ໄປຫັ້ນແຫຼະ ເຮົາກໍໄດ້ຂອບໃຈເດີ. ອັນນີ້ຜູ້ໃຫຍ່ນະ. ຜູ້ໃຫຍ່ບໍ່ສະແດງນະ ຫຼືນັ່ງຢູ່ພຸ້ນ? ໂອ້ ນັ່ງໃນລົດຂ້າງອ້າຍມານນະ. ໂດຍ. ເອີ ເອື້ອຍເທືອງ ຈັ່ງໃດຂອບໃຈຫຼາຍໆເດີ ຄ່າແກງໜໍ່ໄມ້ເດີ. ແຊບ. ບໍ່ເຫຼືອຮອດນ້ຳ. ແມ່ນຢູ່ບໍ່? ແມ່ນ ຊ່າງຊົດໃສ່ ຍັງມີຫຼາຍຢູ່. ຮະ? ອີ່ມຢູ່ ເຮົາກໍທອດ ບໍ່ແລ້ວ ອີ່ມແລ້ວ ອີ່ມແລ້ວ ທັງອັນນັ້ນ ທັງຕຳບັກຫຸ່ງແດ່ ທອດໄຂ່ແດ່ ຕົ້ມຜັກເຈົ້ານັ້ນແດ່. ຈັ່ງໃດກໍສູ້ໆເດີນະ ໄປເບິ່ງອັນ ບ່າວມານເອົານ້ຳລົງບໍ່ປານ້ອງແຕກັນ. ປາ ແຕ່ຜັກນີ້ໃສ່ຖົງໄວ້ເດີເອື້ອຍເດີ. ມັນອັນນັ້ນ ມັນຊິຫ່ຽວ ບໍ່ແມ່ນຫຍັງດອກ. ແບ່ງບ່າວບອດນຳນີ້ນະ. ແບ່ງຂ້ອຍພ້ອມບໍ່ດຽວນີ້? ໃສ່ຕົ້ມໝີ່ກິນເນາະ. ເອົາ ຂອບໃຈ ຂອບໃຈ ຂ້ອຍຊິ ໃສ່ຖົງໄວ້ ໄປປຶກສາກັບບ່າວໂອລິກ່ອນ ຊິເຮັດແນວໃດ. ຮະ ໄປເບິ່ງບໍ່ປາກັນ ພີ່ນ້ອງເອີຍ. ອໍ ໂຕ ທ້າຍຖົງຄືໜັກແທ້ ມີຫຍັງນີ້ ໄປຂາຍໃຫ້ເບິດເດ້ໃນຖົງນີ້. ບໍ່ຫຍອກນ້ອງແຕ ພີ່ນ້ອງເອີຍ ເພິ່ນຝາກສາກໂທລະສັບ. ອ້າວ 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 ປະມານແກ່ນ້ຳມາແລ້ວບາດນີ້. ອ້າວ ໂອເຄ ສະບາຍດີໜຸ່ມ. ຊື່ແນວໃດກໍເຈົ້ານະ? ລິງ. ຊື່ລິງ. ຄັບ. ໂອ້ ສະແດງວ່າຫາກໍມາແຕ່ໄທ ເວົ້າໄທພີ່ນ້ອງເອີຍ. ເອົາ ດີໆ ແລ້ວຊິສຳພາດເພິ່ນ ບັດເພິ່ນວ່າງ. ອ້າຍລິງພີ່ນ້ອງເອີຍ ຊື່ລາວ. ອ້າວ ນ້ຳຄືອັນ ຄືເປັນສີນີ້ ອັນນີ້ເວົ້າຄຳ. ສະບາຍດີ. ເປັນຫຍັງຄືເປັນສີນີ້ ອັນນີ້? ມັນກໍຄັກກັນແລ້ວ ລ້ຽງປາດຸກເປັນສີນີ້. ແຕ່ນ້ຳມາໃສ່ບໍ່ປາບາດນີ້ພີ່ນ້ອງເອີຍ ບໍ່ຈັກເອົາຕາຊິຍ່າງຂ້ອຍບາດ. ໂອ້ຍ ຕາຍ ຕາຍ ຕາຍ. ໜຸ່ມລິງເນາະອັນນີ້. ເບິ່ງ ອ້າຍຊິເບິ່ງເສື້ອເຈົ້າ ເຈົ້າໃຊ້ເບີຫຍັງ? ເບີຫຍັງກີ້? ເບີ M. ເບີ M ເນາະ ພໍດີກັນເບີ M ເນາະ. ໂອ້ ຜູ້ບ່າວແລ້ວພີ່ນ້ອງເອີຍ ຜູ້ນີ້ລາວໃຫຍ່ແລ້ວ ສາວເທືອງລາວກໍພໍໄດ້ອາໄສເຈົ້າແລ້ວເນາະ. ໄປເຮັດນາຊ່ອຍໃຜປີນີ້? ເຮັດນາຊ່ອຍປະມານ ຊ່ອຍປະມານ. ດີ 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 ດີ. ໂອ້ຍ ຂ້ອຍຢາກຄຸຍເສື້ອລົງໄປໂຕ່ງນ້ຳເດ້ ເນາະ ບ່າວຄຳ. ໂອ້ ໂຕ ພີ່ນ້ອງ ປະມານລະແກ່ນ້ຳມາລະ. ເປັນແນວໃດຈັ່ງຂັບເອງເລີຍອ້າຍໝານ? ລູກນ້ອງ ລູກນ້ອງບໍ່ກ້າໄວ້ໃຈ ຢ້ານເຂົາຂັບໄວໂພດ. ແມ່ນໆໆ ຕ້ອງຂັບເອງເນາະ. ເປັນຈັ່ງໃດ ສຳບາຍດີຢູ່? ໂດຍ ໂດຍ ເອົາ ສູ້ໄປເນາະ. ຫວ່ານກ້າແລ້ວບໍ່ໝານ? ຍັງເດ້ ຍັງ ໄປອະນາໄມ. ຄືກັນ ຄ່ອຍໆກັນ ຄ່ອຍໆກັນ. ເອົາ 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 ສູ້ໄປ. ໂອ້ຍ ຊຸດໜຸ່ມໂອຍກໍບໍ່ມີໃຜເກັບຂຶ້ນໃຫ້ລາວເນາະນີ້. ໜຸ່ມໂອຍ ໜຸ່ມໂອຍໄປທາງໃດແລ້ວ? ຄືເຫັນຢູ່ກີ້ນີ້ ຜູ້ເສື້ອຍ່າງໄປຍ່າງມາແລ້ວນີ້ ໄປທາງໃດເນາະບາດນີ້. ຕານາງເຮືອນີ້ ບອກຂ້ອຍເດີ ຄັນບໍ່ມີແນວເຮັດນະ ຂ້ອຍຊິເອົາເມືອອັນຂັງລ້ຽງໄກ່ຂ້ອຍນີ້. ເອົາແລ້ວ ເອົາແມ່ເພໂດມາແບ່ງໃຫ້ແດ່ເດີ. ແມ່ນກໍເຈົ້າຊິຊື້ໄກ່ຕີ? ບໍ່ດອກ ຂ້ອຍ ຊື້ໄກ່ຕີກໍຊື້ມາຝາກໄວ້ ຂ້ອຍຊິລ້ຽງ. ເອົາເລີຍ ເວົ້າຫຍອກບ່າວຈິດເນາະ ບ່າວຈິດ. ຮຽບຮ້ອຍແລ້ວ ຫວ່ານເຂົ້າຫວ່ານນ້ຳ ໄດ້ຖົງໜຶ່ງ. ເຮັດຫຼາຍຖົງອີ່ຫຼີ ເພິ່ນເວົ້ານີ້ເນາະ. ໂອ້ຍ ນາເມຍເບິດບໍ່ສອງຖົງນະ? ຮະ? ນານຳກັນນີ້ແຫຼະ. ຢ້ານວ່ານາສາວມີນາເນາະ. ບໍ່ ລາວມີນາຫຼາຍນັ້ນເດ້. ເຈົ້າຖາມອີກຖືກ. ຮະ? ເຈົ້າຖາມອີກຖືກ. ຖາມມາໄດ້ຊະ. ເຈົ້າຖາມວ່ານາຜູ້ເຖົ້າເຈົ້າບໍ່? ສອງຖົງນັ້ນ. ບໍ່ແລ້ວ ຄັນວ່າໃຈວ່າສາວມີນາລາວກໍຫາ ເອົາຕະໜັງຕີຕິ່ງເລີຍ. ພໍບໍ່ໄດ້ນາ. ເອົາຕະໜັງຕີ ມັນຍັງໄດ້ຕໍ່ບໍ່? ມັນສັ້ນໂພດບໍ່? ເອົາຕີແນບໆລຸ່ມເທິງເດ້ ໂຕນີ້ ໂຕນີ້ແນບໆໄປເລີຍ. ໄດ້ຕໍ່ເລີຍ. ໂອ້ ບໍ່ ໂຕຍາວນີ້ ໂຕ ເພິ່ນກຳລັງຊິເຮັດປະຕູ ນັ່ງຄຸມເລີຍບໍ່ດຽວນີ້? ເອີ ນັ່ງເບິ່ງ ແຕ່ລົງຄລິບເດ້. ເອົາແລ້ວ ນັ່ງເບິ່ງເພິ່ນນີ້ແຫຼະ ຮ້ອນແດດກະດະຫັ້ນນະ. ມານີ້ບໍ່ຂ້າມໄປຫຼິ້ນນຳກັນຄາຮົ້ວເນາະ. ເປັນຈັ່ງໃດຄືບໍ່ຂ້າມໄປຫຼິ້ນນຳກັນນະ? ນີ້ຍັງຊິຍ່າງເຂົ້າໄປຢູ່ ດຽວມັນມີສັນຍານ ຫາແນວເວົ້າບໍ່ນີ້ເນາະ. ຂະໜາດບ່າວແອນກໍຄົດກໍຈອດຢູ່. ບໍ່ຂ້າມໄປອີກ. ຄ່າເຮັດຮົ້ວນີ້ບໍ່? ຄ່າເຮັດຮົ້ວລະ. ມີແຕ່ໃຫ້ເຈົ້າເປັນຄົນນຳຫາຂ້ອຍໄດ້ບັດນີ້. ບາດນີ້ໄດ໋. ແມ່ນ. ເວົ້າແບບນີ້ຂ້ອຍກໍນ້ອຍໃຈ ຂ້ອຍໄປຄືກັນ. ໃຜ? ເຈົ້າອອກ. ເວົ້າໄປ ຂ້ອຍບໍ່ທັນຂີ່ລົດໄປຈັກເທື່ອໃດ໋. ຕີບັກ ຕີມັນເປັນຫຍັງ? ຕີບັກເຂົາເລີຍ ຕີ ຕາຍນາທີແລ້ວ ໄວ້ກ່ອນ. ຂ້ອຍຂ້າມພາກ່ອນເດີ. ໂອເຄ ໂອເຄ. ບ່າວແອນຄິ ບ່າວແອນຮ້າຍປົບກ່ອນພີ່ນ້ອງເອີຍ. ມາເບິ່ງອີກກ່ອນ ສາວເທືອງກຳລັງຕຽມຜັກບົ້ງອີກແລ້ວບໍ່ດຽວນີ້? ຊິພາກຂ້ອຍອີ່ຫຼີບໍ່ດຽວນີ້? ເອົາອີ່ຫຼີແຫຼະ ຂ້ອຍບໍ່ໄດ້ເວົ້າຫຼິ້ນໃດ໋. ຄືມີນ້ຳໃຈແທ້ສາວເທືອງນີ້. ອີ່ຫຼີ ຂ້ອຍບໍ່ໄດ້ເວົ້າຫຼິ້ນໃດ໋ ຂ້ອຍໃຫ້ແລ້ວຄືໃຫ້ເລີຍຂ້ອຍນະ. ຂ້ອຍຊິເອົາເມືອຕົ້ມໃສ່ໝີ່ເດີ. ໄດ້. ຈັກວ່ານີ້ແຫຼະເອື້ອຍ ດຽວໃຫ້ເມືອຕົ້ມນີ້ກໍຕົ້ມແລ້ວອັນນີ້. ບໍ່ປານນັ້ນດອກ. ຂ້ອຍກໍ ອັນນ່າ ໂອ້ຍ ເຮືອນຂ້ອຍມາຕົ້ມ ເຮ ຢ່າເຮັດລູກ. ບໍ່ເທ່ຄືແວ່ນດຳເນາະ. ຄົນແບບຂ້ອຍນີ້ຕ້ອງໃສ່ແວ່ນດຳ ເຮັດຄືນັກຂ້າ. ເອົ້າ ເວົ້ານັກຂ້າ ເວົ້າເປັນຕາຢ້ານນີ້. ເວົ້າຫຍອກ ເຮັດຄືບໍລິກາດອັນໃຫ້ກັບ ເຈົ້າຕ້ອງເປັນ ບໍລິສັດ ນາຍບໍລິສັດ. ເຈົ້າຕ້ອງເປັນບໍລິກາດຂັບລົດໃຫ້ນ້ອງເຈົ້າຂີ່ດີ. ແມ່ນບໍ່? ເອີ ວ່າດອກ. ໃຜນ້ອງ? ຮະ? ບ່າວໂອບໍ່? ບ່າວໂອຫັ້ນເດ້. ອ້າວ ຄິດວ່າບ່າວໂອເປັນອ້າຍ ບໍ່ແມ່ນບໍ່? ນັ້ນແຫຼະ. ອ້າວ ແມ່ນຊະບໍ່? ເອົາແຫຼະ ສາວເທືອງ ເພິ່ນຄືວ່າແນວນັ້ນບາດນະ. ຄິດວ່າບ່າວໂອນະເປັນ ແຕ່ເກົ່າເຮົາກໍຍັງຄິດແນວນັ້ນ. ເຫັນຂ້ອຍຫຼໍ່ບໍ່ໄດ້. ຈົກເງິນ ຈົກເງິນ. ເຮີ້ຍ ເວົ້າຫຍອກ ເວົ້າຫຍອກ. ພີ່ນ້ອງເອີຍ ຄລິບນີ້ກໍໄດ້ຫຍອກກັນເນາະ. ຄລິບນີ້ຖ່າຍໄປໂລໆເລໆ. ຊິໄດ້ຈົບຄລິບລົງແລ້ວໄດ໋ນ້ອງແຕເອີຍ. ເດີ ສະບາຍດີ ໜຸ່ມບອຍກໍໄດ້.